ຈະຫຼິ້ນເກມໃຫ້ຫຼິ້ນກ່ອນຊະໜ້ອຍໜຶ່ງເນາະ, ເກມອ່ານໄວເດີ. ຖ້າໃຜອ່ານໄວເນາະ ແມ່ນຜູ້ນັ້ນຈະຊະນະ. ເອົາ ທີເຊີຈະນັບໜຶ່ງ ສອງ ສາມ ວ່າມັນຈະແມ່ນຫຍັງເດີ. ເກມຄາດເດົາ ຈະແມ່ນຫຍັງເນາະ? ຕິກຕອກ ຕິກຕອກ ຕິກຕອກ. ເອົາ ເວົ້າພ້ອມກັນເດີ ໜຶ່ງ ສອງ ສາມ ໄມ້ເອກ. ໂອ້ ເກັ່ງຫຼາຍ. ເອົາອີກ ຕໍ່ໄປອີກຫຍັງເນາະ? ໜຶ່ງ ສອງ ສາມ ໄມ້ໂທ. ໂອ້ ນາງເພັດນະພາລະໄວເດີ. ເອົາ ຕໍ່ໄປ ຕໍ່ໄປ ໄມ້ເອກ ໄມ້ໂທລະແມ່ນຫຍັງເນາະ? ໄມ້ ເອົ້າ ໄມ້ໂທອີກບາດນີ້. ໂອ້ ທ້າວປາດຖະໜາໄວແທ້ລູກເອີຍ. ໂອ້ ລູກຈື່ເດີ. ເອົາ ຕໍ່ໄປ ໄມ້ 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 ໄມ້ເອກ. ໂອ້ ທ້າວປີນອດເກັ່ງຫຼາຍ. ມີແຕ່ຜູ້ເກັ່ງໆເນາະ ຕອບໄວເບິດທຸກຄົນ. ເພາະວ່າມື້ນີ້ເນາະ ທີເຊີຈະມາພາຮຽນ ພາພວກຫຼານຮຽນການຜັນສຽງເນາະ. ຖ້າວ່າການຜັນສຽງເນາະ ພວກຫຼານ ມັນຈະມີຫຍັງແດ່ເນາະ? ການຜັນສຽງນັ້ນເນາະ ມັນຈະເວົ້າກ່ຽວກັບການຟ້ອງສະຫຼະເນາະ ໃສ່ກັບວັນນະຍຸດເນາະ. ພວກຫຼານຢູ່ ປ.1 ພວກຫຼານຮຽນຮອດໄມ້ເອກກັບໄມ້ໂທ ແມ່ນບໍ່ພວກຫຼານ? ແມ່ນບໍ່? ສະນັ້ນເນາະ ການຜັນສຽງເນາະ ມັນຈະປະກອບກັບວັນນະຍຸດ ມັນຈຶ່ງອ່ານຜັນສຽງໄດ້ເນາະ ພວກຫຼານເນາະ. ເອົາ ຕົວຢ່າງທີໜຶ່ງເນາະ ຊິອ່ານວ່າຈັ່ງໃດ ໃຫ້ພວກຫຼານອ່ານວ່າຈັ່ງໃດ? ເອົາ ໃຫ້ຈື່ ອ່ານວ່າຈັ່ງໃດລູກ? ເບິ່ງເດີ ຂໍ້ທີ 16 ເພິ່ນວ່າອ່ານຟ້ອງສຽງ ແລະ ຜັນຄຳສັບເນາະ ພວກຫຼານເນາະ ແມ່ນບໍ່? ເອົາ ໂຕນີ້ທີເຊີຂຽນຜິດເນາະ ທີເຊີລືມໃສ່ສຽງ. ບໍ່ເປັນຫຍັງ ພວກຫຼານເບິ່ງຢູ່ໃນປຶ້ມຂອງຫຼານເດີ ພວກຫຼານເດີ. ຜັນສຽງຄຳສັບເນາະ ຢູ່ໃນປຶ້ມຂອງຫຼານມີຂໍ້ທີ 16 ເດີ ພວກຫຼານເດີ ຂໍ້ທີ 16 ບົດທີ 22 ເດີ. ໃຫ້ຟັງທີເຊີເດີ ໜຶ່ງເນາະ ພະຍັນຊະນະ ຕ ຕ ປະສົມກັບສະຫຼະອຽງ. ເຮົາຮຽນມາແລ້ວແມ່ນບໍ່? ຕ ອຽງ ຕຽງ ຕ ອຽງ ຕຽງ ແນ່ເນາະ. ອ່ານໄດ້ບໍ່? ທີເຊີຈະພາອ່ານອີກບາດໜຶ່ງເນາະ ແຕ່ຕອນນີ້ໃຫ້ຟັງກ່ອນເດີ. ຕົວທີສອງ ຄ ສະຫຼະເອື້ອງ ແມ່ນບໍ່? ຮຽນມາແລ້ວ ຄ ເອື້ອງ ເຄືອງ ຜັນສຽງໃສ່ໄມ້ເອກເນາະ ຄ ເອື້ອງ ເຄືອງ ເອກ ເຄືອງ. ໂຕນີ້ນະ ໂຕນີ້ມັນຊ້ອນກັນ ໄມ້ເອກເດີລູກເດີ ໄມ້ເອກເດີ ຄ ເອື້ອງ ເຄືອງ ເອກ ເຄືອງເນາະ. ເອົາ ຕົວຕໍ່ໄປ ຜ ເຫັນບໍ່? ຜ ສະຫຼະເອິງ ສະຫຼະເອິງ ຜ ເອິງ ເພິງ ໂທ ເຜິງເນາະ. ເອົາອີກເທື່ອໜຶ່ງ ຜ ເອິງ ເພິງ ໂທ ເຜິງ. ເອົາ ບາດນີ້ ຜັກແລະໝາກ